າໂດຍອາຈານ ປາວີ ສຸວັນນະວົງ. ຈຸດປະສົງເພື່ອໃຫ້ຮູ້ແຮງດັນຂອງອາກາດ. ນຳສະເໜີໂດຍ ທ້າວ ຊິງໂກ ແກ້ວໄທເກດ ສາຂາຄູຟີຊິກສາດ ປີທີ 1. ມື້ນີ້ເຮົາຊິມາທົດລອງກ່ຽວກັບຄວາມແຮງດັນຂອງອາກາດ. ເຊິ່ງອຸປະກອນທີ່ເຮົາຈະນຳມາທົດລອງກໍມີຢູ່ ໜຶ່ງ ລູກນ້ຳເນາະ, ລູກນ້ຳຈະມີຢູ່ສອງອັນເນາະ, ເຊິ່ງກໍຄືທີ່ເຮົາຈະເຈາະຮູເນາະ, ເຈາະຮູຢູ່ເບື້ອງຫຼັງ, ແລ້ວໂຕທີສອງເຮົາຈະບໍ່ໄດ້ເຈາະ. ແລ້ວອຸປະກອນຕໍ່ມາກໍຄືໝາກປຸງເປົ່າເນາະ. ເຊິ່ງວິດີໂອນີ້ຈຸດປະສົງກໍຄືໃຫ້ເຮົາຮູ້ ແລະ ເຂົ້າໃຈເຖິງຄວາມແຮງດັນຂອງອາກາດ. ເຮົາມາທົດລອງເລີຍເນາະ. ຫຼັງຈາກທີ່ເຮົາຈະມາທົດລອງກັນວ່າຊິເຮັດໃຫ້ຮູ້ຄວາມດັນ ແລ້ວກໍໃຊ້ ມາເບິ່ງຕໍ່ໃນໂຕທີສອງ. ເຮົາຈະມາເປົ່າເລີຍເນາະ. ອີງຕາມກົດເກນຂອງບອຍ ມາຣິອອດ, ເມື່ອຄວາມດັນເພີ່ມຂຶ້ນ, ຈະສັງເກດເຫັນບໍລິມາດຂອງມັນຈະຫຼຸດລົງ. ທີ່ເຮົາທົດລອງ ເຮົາຈະມາສະຫຼຸບເລີຍເນາະ ບາດນີ້. ໂຕນີ້ເປັນຂວດທີ່ວ່າເຮົາບໍ່ໄດ້ເຈາະຮູຢູ່ທາງຫຼັງເນາະ, ອັນນີ້ເຮົາບໍ່ໄດ້ເຈາະ. ເມື່ອເວລາທີ່ເຮົາເປົ່າອາກາດເຂົ້າມາ, ມັນຈະປະທະກັບຄວາມດັນທີ່ຢູ່ໃນຂວດ, ຊຶ່ງວ່າເວລາເຮົາເປົ່ານັ້ນ, ໝາກປຸງເປົ່ານີ້ຈະຂະຫຍາຍໄດ້ແຕ່ສ່ຳໃດສ່ຳໜຶ່ງເທົ່ານັ້ນ, ເພາະວ່າແຮງດັນທີ່ຢູ່ໃນຂວດມັນພຽງພໍແລ້ວ, ຈຶ່ງເຮັດໃຫ້ໝາກປຸງເປົ່ານັ້ນບໍ່ມີການຂະຫຍາຍຕົວ. ແລ້ວເຮົາມາເບິ່ງຕໍ່ໂຕຕຸກໂຕທີສອງ, ໂຕນີ້ຈະເປັນຕຸກທີ່ເຮົາເຈາະຢູ່ເບື້ອງຫຼັງ. ເວລາທີ່ເຮົາເປົ່າ ແນ່ນອນໝາກປຸງເປົ່າມັນຂະຫຍາຍ, ມັນຈະຂັບໄລ່ອາກາດທີ່ຢູ່ໃນຂວດອອກຈາກດ້ານຫຼັງຂອງຕຸກ. ສະນັ້ນຈຶ່ງເຮັດໃຫ້ໝາກປຸງເປົ່ານີ້ສາມາດຂະຫຍາຍຕົວໄດ້. ຜ່ານການທົດລອງ, ວິດີໂອນີ້ຈະສາມາດນຳໄປເປັນສື່ການສອນຢູ່ໃນໂຮງຮຽນໄດ້.